ສອງຄວາມລັບຈາກຄອບຄົວສູ່ຄວາມສຳເລັດ. ຄວາມລັບທີໜຶ່ງ, ຄວາມສຳເລັດມາຈາກກຳລັງໃຈ ແລະ ການສົ່ງເສີມຈາກຄອບຄົວ. ຕົວຢ່າງ, ທ່ານ ໂທມັສ ເອດິສັນ ໃນໄວເດັກໄດ້ຖືກໄລ່ອອກຈາກໂຮງຮຽນ ຍ້ອນຄູຄິດວ່າລາວເປັນຄົນບ້າ ແລະ ໄດ້ຂຽນຈົດໝາຍຫາແມ່ຂອງລາວ. ແມ່ຂອງລາວເສຍໃຈຢ່າງຍິ່ງ, ແຕ່ແມ່ຂອງລາວບໍ່ບອກຄວາມຈິງກັບທ່ານ ໂທມັສ, ພຽງແຕ່ບອກກັບລູກຊາຍວ່າ ລູກເປັນເດັກອັດສະລິຍະເກີນໄປ ຈົນໂຮງຮຽນສອນລູກບໍ່ໄດ້ແລ້ວ, ແຕ່ມື້ນີ້ເປັນຕົ້ນໄປ ແມ່ຈະສອນລູກເອງ. ທ່ານລອງຄິດເບິ່ງວ່າ ຖ້າທ່ານ ໂທມັສ ຮູ້ຄວາມຈິງໃນຕອນນັ້ນ, ໂລກຂອງເຮົາຈາກນັ້ນຫຼາຍທົດສະວັດມາ ກໍຍັງບໍ່ທັນມີຫຼອດໄຟໃຊ້, ຍັງມືດມົນຢູ່ ເພາະທ່ານ ໂທມັສ ເປັນຜູ້ປະດິດຫຼອດໄຟຄົນແລກຂອງໂລກ. ຕົວຢ່າງທີສອງ, ອາຈານບັນດິດ ອຶ້ງຣັງສີ ຕອນເພິ່ນຢູ່ອາເມລິກາ ເພິ່ນບໍ່ກ້າຍື່ນໃບສະໝັກເສັງຊິງແຊ້ມເປັນວັດທະຍາກອນລະດັບໂລກ ເພາະເພິ່ນຮູ້ວ່າພວກຝຣັ່ງມັນຫຼິ້ນເສັ້ນ ແລະ ຈຳແນກຄົນເອເຊຍ ໂດຍສະເພາະຄົນໄທ. ລາວທໍ້, ລາວໝົດຫວັງ. ແຕ່ຕອນນັ້ນອາຈານແມຣີເຫັນໃຈສາມີຢ່າງຍິ່ງ ຈຶ່ງຕັດສິນໃຈກອກໃບສະໝັກ ແລະ ຍື່ນໃບສະໝັກດ້ວຍຕົນເອງແທນສາມີ. ເມື່ອເຂົ້າແຂ່ງຂັນ, ອາຈານບັນດິດຊະນະເລີດເປັນຄົນໄທຄົນແລກທີ່ເປັນວັດທະຍາກອນອັນດັບໜຶ່ງຂອງໂລກ. ປັດຈຸບັນລາວເປັນອາຈານຂອງອາຈານ ແລະ ເປັນເສດຖີຫຼາຍພັນລ້ານບາດໄທ ຍ້ອນມະນຸດເມຍ. ຄວາມລັບທີສອງ, ຄວາມສຳເລັດທີ່ມາຈາກຄຳດູຖູກຈາກຄົນໃນຄອບຄົວ. ອາຈານກາບແກ້ວຖືກພໍ່ຂອງລາວດູຖູກ ແລະ ໄລ່ອອກຈາກບ້ານຕອນລາວຍັງເປັນໄວລຸ້ນ. ຕໍ່ມາລາວໄດ້ປ່ຽນຄຳດູຖູກທີ່ແສນເຈັບປວດເປັນພະລັງພັດທະນາຕົນເອງ ຈົນເປັນນັກເວົ້ານັກຂຽນລະດັບປະເທດ. ຂ້ອຍເອງໃນໄວເດັກມັກຖືກຕີ, ຖືກດູຖູກວ່າໂງ່ຈ້າຈາກຄົນໃນຄອບຄົວ. ຄຳດູຖູກໄດ້ປ່ຽນເປັນພະລັງຜັກດັນໃຫ້ຂ້ອຍໄດ້ເປັນທີສາມຂອງປະເທດ ເສັງເຂົ້າຮຽນຄູພາສາອັງກິດໃນ ມຊ ແລະ ອີກຄັ້ງໜຶ່ງໄດ້ເປັນທີສາມຂອງປະເທດ ຊິງທຶນຟູໄບຣໄປຮຽນປະລິນຍາໂທຢູ່ອາເມລິກາ ແລະ ຍັງໄດ້ເຂົ້າຮຽນໃນໂຮງຮຽນອັນດັບສາມຂອງປະເທດອາເມລິການຳອີກ. ແນວໃດກໍຕາມ, ຄຳດູຖູກອາດຈະກະຕຸ້ນໃຫ້ຄົນປ່ຽນແປງ, ແຕ່ຂໍແນະນຳວ່າຢ່າໃຊ້ມັນຈະດີກວ່າ, ເພາະມັນແສນທີ່ຈະເຈັບປວດທີ່ສຸດ. ອາດມີພຽງ 2 ໃນ 10 ຄົນເທົ່ານັ້ນ, ຂໍຢ້ຳ, ອາດມີພຽງ 2 ໃນ 10 ຄົນເທົ່ານັ້ນທີ່ກ້າວໜ້າຍ້ອນຄຳດູຖູກ, ແຕ່ສ່ວນໃຫຍ່ແລ້ວຊີວິດຈະລຳບາກ ແລະ ເສຍຄົນໄດ້. ຈົ່ງເລືອກໃຊ້ຄຳເວົ້າບວກເພື່ອກະຕຸ້ນຄວາມສຳເລັດ, ດັ່ງທີ່ເຫຼົາຈື້ກ່າວວ່າ, ຄຳເວົ້າຄືປະກາສິດ, ມັນກຳນົດໂຊກຊະຕາຂອງເຮົາໄດ້. ສຸດທ້າຍ, ຂ້ອຍຢາກອ້າງອີງຜົນຄົ້ນຄວ້າວິໄຈຈາກຫຼາຍໆປະເທດທົ່ວໂລກໄດ້ຢັ້ງຢືນແລ້ວວ່າ 80% ຂອງຄວາມສຸກ ແລະ ຄວາມສຳເລັດຂອງມະນຸດນັ້ນມາຈາກຄອບຄົວ. ຂໍຂອບໃຈທີ່ຕິດຕາມ. ຂ້າພະເຈົ້າ ຈັນທະເນດ ພະໄກສອນ.